ເອົາເນາະພີ່ນ້ອງ ມື້ນີ້ກະມາພໍ້ກັບຊ່ອງບ່າວເບີຍເນາະ ມາຣີວິວທາງອັນນະ ນ້ຳບາດານ ນ້ຳບາດານອ້າຍແກ້ວ ກະຫຼັງຈາກອັນນະ ບ່າວເບີຍຊ່ອຍຕັກນ້ຳ ມື້ນີ້ກະໜ້າຈະແລ້ວເນາະພີ່ນ້ອງ ເປັນທີ່ຮຽບຮ້ອຍແລ້ວມື້ນີ້ເນາະພີ່ນ້ອງ ກະຍິນດີນຳເພິ່ນ ໂດຍ ນ້ຳບາດານເຈົ້າຫັ້ນເດ້ ໂດຍ ຄືວ່າດົນແລ້ວເນາະ ໃຫ້ສັງກະສີບາດຕີນນະລູກ ຢ່າໄປຫຼິ້ນ ໄມ່ຫຼິ້ນ ປະມານສາມ ເອົາໄວ້ ດິວ ໄປພີ່ນ້ອງ ໄປຮັບຊົມກັນເລີຍ ຊິພາໄປຣີວິວ ຢ່າຫຼິ້ນສັງກະສີ ຂໍໂທດເດີພີ່ນ້ອງ ຂີ້ກະເທີຂາເຂົາ ໜຶ້ງເຂົ້າກະນານສຸກເນາະພີ່ນ້ອງ ທາງບ່າວເບີຍຫິວເຂົ້າເລີຍ. ເຮັດລະໂຄກເດີພີ່ນ້ອງເອີຍ ເລື່ອງວຽກ ສະບາຍດີ ລັອກແລ້ວຊິນີ້ ເປັນຈັ່ງໃດ ດີໃຈບໍ່? ໂດຍ ທີ່ອັນນ່າ ອ້າຍແກ້ວເພິ່ນມີນ້ຳບາດານເນາະ ດີໃຈ ລັອກກ່ອນເດີ ລັອກກ່ອນເດີ ເຈືອກໃສ່ຫົວນີ້ ພີ່ນ້ອງ ເອົ້າ ສະບາຍດີ ໂດຍ ມຶງຊິເອົາຫຍັງຊື້ບັດນີ້? 30 30 ເປົາເພິ່ນແປແລ້ວ ໂອ້ ທາງບ່າວແອນເພິ່ນກໍຄືຊິນັ່ງຄັກອີ່ຫຼີຕະຫຼອດ ສະບາຍດີພີ່ນ້ອງ ສະບາຍດີ FC ບ່າວເບີຍເນາະ ໂດຍ ຫຼໍ່ຢູ່ບໍ່ບ່າວແອນ ເຂົ້າກ້ອງ ໂອ້ ກໍຫຼໍ່ຢູ່ເດ້ ພໍໃຊ້ຢູ່ ເບິ່ງກ້ອງນະ ໂອ້ ປິດໄປໂພ ອໍ ຄືແຕກອີກແລ້ວນະ ຕໍ່ ແຕກ ທ່ຽວແຕກດຸແທ້ ເດືອນໜຶ່ງ 10 ເທື່ອກໍປ່ຽນພີ່ນ້ອງ ເນາະ ຮັກສາມັນບໍ່ຄຸ້ມ ໂອ້ ຢູທູບເບີ ສະບາຍດີ ສະບາຍດີ ເປັນຈັ່ງໃດເພິ່ນເຮັດຈັກຊົ່ວໂມງ? ອັນນີ້ບໍ່? ອໍ ຕັ້ງແຕ່ ບ່າວເບີຍກໍບໍ່ຊ້ຳເວົ້ານະພີ່ນ້ອງ ກໍ 8 ໂມງພຸ້ນໃດ ຢູ່ນັ່ງເບິ່ງ ຈັກຊິວ່າແນວໃດ ຈົນຮອດ ເມື່ອຍ ຕັກນ້ຳມື້ນີ້ກໍຫົກເທື່ອລົງ ຫົກເທື່ອລົດຂາ ເຈັດເທື່ອລົງ ເຈັດເທື່ອລົດຂາ ຍັງໃສ່ທໍ່ເນາະພີ່ນ້ອງ ໃຊ້ເວລາດົນເຕີບ ຕອນນີ້ກໍຫາກໍແລ້ວ 18 ຂາວ ສີຂາວ ໄວເຕີບເລີຍເນາະເພິ່ນເຮັດ ແມ່ນໆ ຄ່ຳພຸ້ນແຫຼະນີ້ ເພິ່ນແລ້ວກໍ ຄ່ຳບໍ່? ຕໍ່ລົງເດ້ ຕໍ່ລົງ ຍົກໂຄງມຸງຫຼັງຄາມີແຕ່ສີເທົ່ານັ້ນທົນໄດ້ ເຮັດພໍເຮັດ ເຮົາບໍ່ເອົາກະແຈບລັອກເນາະຫັ້ນເນາະ ແຈສີຂາປິ່ນເລີຍ ຊ່າງເພິ່ນກະໄວທັນໃຈເນາະ ແມ່ນ ແຕ່ສີທົນໄດ້ ພໍເຮົາທົນໄດ້ຄືກັນ ເອົາເນາະ 30 ແມັດ ໂອ້ ພໍດີເນາະ ເອົາເລີຍ 40 ບໍ່ ເອົາເລີຍຕົວນັ້ນ ໂດຍ 40 ບໍ່ ຫຼື 30 ສ່ຳກັນວ່າ 40 40 ໂດຍ ເອົາເວີຍ ເອົາລົງແລ້ວພີ່ນ້ອງເອີຍ ຫຼັງຈາກທີ່ເສັດສິ້ນແລ້ວ ອຸ້ຍ ຈຸ້ມ ອ້າວ ເນາະພີ່ນ້ອງ ບັດນີ້ກໍມີແຕ່ວ່າທຳການຕໍ່ທໍ່ ແລ້ວກໍເອົາລົງເນາະພີ່ນ້ອງ ແລ້ວກໍແລ້ວແລ້ວເນາະພີ່ນ້ອງເນາະ ຖ້າເບິ່ງເພິ່ນເອົາທໍ່ລົງກ່ອນບາດນີ້ ຂັ້ນຕອນສຸດທ້າຍ ທ້າຍສຸດກໍຄືເພິ່ນຂັບລົດອອກ ເພິ່ນມີແຕ່ປ້ອນທໍ່ລົງເນາະ ນີ້ແຫຼະ ເກັບອຸປະກອນຂຶ້ນແລ້ວບາດນີ້ເນາະພີ່ນ້ອງ. ຢືມໄປຂຸດມັນເດ້ເນາະ ສຽມມັນເນາະ ຂຸດມັນຫຶບຫັ້ນນະ ມັນໃນຫ້ວຍນະ ໂຕເລິກໆຫັ້ນນະ ເນາະ ຄັກເລີຍເນາະ ເລິກອີ່ຫຼີມັນນະ ຂຸດບໍ່ໄດ້ທັນເດ້ນະ. ຣີວິວກໍບໍ່ຊ້ຳເວົ້າພີ່ນ້ອງ ບ່າວເບີຍກໍເຈັບໜ້າເອິກດຽວນີ້ ຈັກມັນເປັນຫຍັງ. ເອົາ ດຽວຖ້າເບິ່ງເພິ່ນຕໍ່ທໍ່ພີ່ນ້ອງເນາະ. ຖ່າຍແບບຍາວໆ ໄດ້ບໍ່? ມັນເປືອງແບັດເດ້ ຮະ? ເປືອງແບັດ. ອາໂຍ ເປືອງແບັດ ເຮົາມີແຕ່ເປິງໄວ້ເປືອງແບັດ ເປິງໄປກໍເປືອງກັນ ມັນກໍຮ້ອນກັນ. ເອົາໄດ້ບໍ່ຕົວນີ້? ໄດ້ ຊື້ເທົ່າໃດ? 500 ກວ່າບາດ. ຍາວສ່ຳນີ້ນະ ຍາວແຫຼະ ແມັດ 20 ຊື້ຢູ່ໃສ 500 ກວ່າບາດ? ແມັດ 20 ບ່າວພອນສັ່ງມາໃຫ້ແຕ່ໄທ. ຂ້ອຍວ່າຕັ້ງ 700 700 ບໍ່ນີ້? ຕົວໃດແຂງກວ່າກັນ? ຕົວນັ້ນແຫຼະ ຕົວນີ້ເນາະ. ໂອ້ ຖືກທາງກາປີນະ ຕົວນີ້ ລຸ້ນຕົວນີ້ຄັກ. ໂອ້ 700 ບາດ. ໂອ້ ແຂງກວ່າເນາະ. ແມັດ ປະມານແມັດ 20 ນີ້ແຫຼະ ໄດ້ຢູ່ແມັດ 20 ສະດວກສະບາຍເນາະ. ເອົາ ໄປໄດ້ຢືມດ່າງເຂົາໄປຊ້ອນກຸ້ງ. ໂອ້ ຕົວມັນປະລະເຍຍ ປະລະເດີ. ໄປທາງພຸ້ນແລ້ວເນາະ. ກໍປິ່ນລົງລຸ່ມພຸ້ນແຫຼະ. ປິ່ນໄປພຸ້ນແລ້ວ. ເອົາແຫຼະ ເກີບເຮົາກິ່ງໜຶ່ງມັນໄປໃສ? ແຕ່ບ່າວແອນ ເກີບບ່າວເບີເຫັນແຕ່ກິ່ງໜຶ່ງ ກິ່ງໜຶ່ງເສຍ. ເອົາ ເພິ່ນກໍຈະຕໍ່ທໍ່ເນາະພີ່ນ້ອງ ມັນເຕ້ຍ ກໍຕໍ່ຂຶ້ນອີກ. ນ້ອງເບີ ເພິ່ນກໍມີຊ່ອງຂອງເພິ່ນເອງເລີຍພີ່ນ້ອງ. ເພິ່ນກໍບໍ່ແມ່ນຄົນທຳມະດາ ເພິ່ນກໍ ເອົາເບີ Channel ເນາະພີ່ນ້ອງ ນ້ອງເບີ Channel. ຫຼັງຈາກທີ່ເສັດສິ້ນແລ້ວ ເພິ່ນເຫັນວ່າເບີນ້ຳເບີຕົກລຸ່ມລົງຫັ້ນຊະ. ເຮີ້ຍ ໂທລະສັບຕົກລຸ່ມລົງຫັ້ນ. ເບິ່ງເດີພີ່ນ້ອງ ແຫ່ງ Channel ຄັກ ບໍ່ເຫັນ ບໍ່ເຫັນ ມັນເລິກພີ່ນ້ອງ. ຈະທຳການຕໍ່ເສີມທໍ່ເນາະ. ບໍ່ເຫັນ ມັນເລິກພີ່ນ້ອງ. ເອົາລະ ໃຫ້ຣີວິວ ຣີວິວເຍະໄດ້ເນາະພີ່ນ້ອງ. ເຂົາໃຫ້ຫັ້ນເຮົາຣີວິວ ບາດນີ້ຕາຍແລ້ວ. ເພິ່ນໄລ່ກົ້ນໄປເບິ່ງອີກອັນນີ້ຫະ. ເບິ່ງ ຈັກຊິແມ່ນຈັກບໍ່ ຈັກເອົາຊື່ໆ. ກະຣີວິວອີ່ຫຼີຫັ້ນແຫຼະ ໃຜຊິວ່າເອົາຊື່ໆ. ມາຣີວິວທາງອັນນະ ເສົາບ່າວເບີຍໄປພີ່ນ້ອງ. ງາມຢູ່ບໍ່ເບີຍ? ງາມຢູ່ບໍ່ພີ່ນ້ອງ? ເຮົາວ່າກໍບໍ່ຢາກເອົາປານໃດແຫຼະແບບນີ້ ມັນບໍ່ງາມພີ່ນ້ອງ. ເອີ ເຢີ ແບບນີ້ເນາະ ເສົາອອກລຸ້ນໃໝ່ເຂົາວ່າ. ເອົາເນາະພີ່ນ້ອງ ຄລິບນີ້ກໍບໍ່ມີຫຍັງຫຼາຍ ຂໍກ່າວຄຳວ່າສະບາຍດີ ສະບາຍດີ ຈົບຄລິບພຽງເທົ່ານີ້ ມາພໍ້ກັນຄລິບໜ້າພີ່ນ້ອງ ບາຍບາຍ.